ກໍມື້ນີ້ກໍວັນຫຍັງຊະ? ມື້ວັນຈັນບໍ່ມື້ນີ້? ຈັນໜ້າ. ໂອ້ ຈັນໜ້າ. ໂອ້ ຄົນລະຈັນເນາະ. ໂອ້ຍ ໃສ່ເຫຼັກນະ. ມາເບິ່ງເອົາເດີ ເຈົ້າຂອງເຮືອນຢູ່ທາງໃດ ມາເບິ່ງເອົາເດີ ມາຕິເອົາເດີນີ້ເດີ. ໃຫ້ຊ່າງແຫຼະ ລາວອັນວ່າບໍ່ໄດ້ແຫຼະ ລາວວ່າມັນອັນວ່າຕັ້ງບໍ່ທ່ຽງບໍ່ຕົງ. ໃຊ່ ເຈົ້າຂອງເຮືອນຢູ່ໃສລະອັນນີ້ນະ? ມາແມ່ນ້ອງ ຢູ່ໃສ? ລົງບໍ່ທ່ຽງວ່າເປັນຈັ່ງໃດ? ວົງນີ້ໄດ້ແລ້ວບໍ່ ອ້າຍເດ? ວົງນີ້ນະ ຕັ້ງໄດ້ ໄດ້ແລ້ວ ແຕ່ວົງນັ້ນບໍ່ໄດ້ ຍັງບໍ່ໄດ້ຕິ. ອັນຝົນນີ້ກໍຕົກຊຸມື້ ເປັນວ່າຕົກຊຸມື້ຊຸເວັນ. ອັນນ້ຳປະປາກໍບໍ່ໄຫຼມານີ້ສີ່ຫ້າມື້ແລ້ວ ນ້ຳກໍບໍ່ໄດ້ອາບມາສອງສາມມື້ແລ້ວ. ໂອ້ຍ ຈະເປັນໂພດເປັນໂພເນາະ ຝົນກໍເທລົງມາຕະຫຼອດ. ອັນນ້ຳປະປາບໍ່ໄຫຼ ສົງໄສຊ່າງແຫຼະ ມື້ເຊົ້ານີ້ກໍບໍ່ໄດ້ອາບ ສົງໄສນີ້ ນັ້ນ ວ່າແລ້ວຕົວະ ຄືກັນເບິດ ເພາະວ່າຢູ່ບ້ານດຽວກັນເດ້ພີ່ນ້ອງເອີຍເນາະ. ບ້ານດົງຄືກັນ ນ້ຳບໍ່ໄຫຼມາມື້ທີສີ່ແລ້ວພີ່ນ້ອງເອີຍ ມື້ນີ້ນະ. ຫາອາບນ້ຳອາບໃນຄືວ່າຍາກແທ້ໆ ອັນຝົນນີ້ກໍເທລົງມາຊຸມື້ຊຸມື້ ຈັກຊິໄປແກ້ໄປອັນນີ້ຊິໄດ້. ປີນີ້ບັ້ງໄຟເຂົາເຈົ້າຂຶ້ນດີບໍ່? ຝົນຄືເທລົງມາຄັກແທ້ປີນີ້ເຮີ. ບ້ານໃດເຮັດກັບບັ້ງໄຟຂຶ້ນຄັກບໍ່ນໍ? ພະຍາແຖນຄືເຫັນອົກເຫັນໃຈແທ້ ບໍ່ຢຸດບໍ່ຢ່ອນເລີຍຝົນປີນີ້ພີ່ນ້ອງເອີຍເນາະ. ໂດຍ ກາບທັກທາຍສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ລະຫວ່າງໃນ ແລະ ກໍຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ກໍຢູ່ບ້ານເຮືອນຊານຂອງສາວກົງມີ ມາອັບເດດໃຫ້ພີ່ນ້ອງເບິ່ງກ່ອນນຳເນາະ ແລ້ວກໍມາອັບເດດໃຫ້ອ້າຍເພິ່ນເບິ່ງນຳ ເພາະວ່າທາງອ້າຍເພິ່ນກໍຕິດຕາມຢູ່ ລຸງກໍເລັ່ງຢູ່ເນາະ ເພາະວ່າລຸງກໍຄືພີ່ຄືນ້ອງຮູ້ຫັ້ນແຫຼະ ຟ້າຝົນບໍ່ເປັນໃຈພີ່ນ້ອງເອີຍເນາະ ຟ້າຝົນກໍຕົກຕະຫຼອດ. ກ້ອນບລັອກກ້ອນອິດເຮົາມັນປຽກມັນແຊະກະ ມັນເຮັດໃຫ້ກໍ່ຍາກກໍ່ລຳບາກຂຶ້ນ ມັນກໍເຮັດໃຫ້ຊັກຊ້າເສຍເວລາເນາະ. ທາງອ້າຍຊ່າງແຫຼະລາວກຳລັງອັນຕິດວົງກົບພີ່ນ້ອງເອີຍເນາະ. ກຳລັງອາໄສວົງກົບໃຫ້ເຮືອນສາວກົງມີຢູ່. ໂອ້ ບໍ່ໄດ້ພໍ້ກັນແຕ່ເຫິງນ້ອຍເນາະ ຍາກນຳຟ້ານຳຝົນອີ່ຫຼີເດ້ພີ່ນ້ອງເອີຍ ບໍ່ແມ່ນວ່ານີ້ດອກ. ໂດຍ ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ສະບາຍດີ. ມາເຮັດກັນສອງຄົນ. ສອງ. ຍັງບໍ່ແລ້ວຢູ່ ຍັງບໍ່ທັນໄດ້ແລ້ວບໍ່ຢູ່ພຸ້ນກະ? ຍັງ. ມັນເປັນຈັ່ງໃດຊ່າງແຫຼະ ມັນຕັ້ງຍາກບໍ່ອ້າຍ? ເດັກທ່ຽງ ພື້ນໄດ້ ສ້າງບໍ່ໄດ້. ມັນເປັນຍ້ອນຫຍັງອ້າຍແຫຼະ? ເໝືອນວົງພວກວົງຮອມ ວົງປະຕູນີ້ບໍ່? ລື່ນກັນ 5 ມິນ ລື່ນກັນ 5 ມິນ. ໂດຍ ຊີລົງນີ້. ໂດຍ ມັນເປັນ ບໍ່ທັນໄດ້ເພີ່ມພະລັງມາຈັກດອກ ໄອ້ຊ່າງແຫຼວຮະ. ເອົາ ໂດຍ ເພີ່ມພະລັງກ່ອນ. ມາເຮັດກັນສອງຄົນໜ້ອຍເນາະ. ສອງ. ເປັນຈັ່ງໃດ ຊ່າງຊຽງເຮົາດີເຊົາແລ້ວບໍ່? ໄຄຂຶ້ນແລ້ວບໍ່ເພິ່ນ? ໄຄແລ້ວ. ໄຄໄດ້ແລ້ວເນາະ. ແລ້ວວັນຈັນບໍ່ມາ. ມາເຮັດວຽກໄດ້ ວັນຈັນ. ກັບມື້ນີ້ກໍວັນຫຍັງຊ້ຳ? ວັນຈັນບໍ່ມື້ນີ້? ຈັນໜ້າ. ໂອ້ ຈັນໜ້າ. ໂອ້ ຄົນລະຈັນເນາະ. ອູ້ຍ ໃສ່ເຫຼັກນະ. ມາເບິ່ງເອົາເດີ ເຈົ້າຂອງເຮືອນຢູ່ທາງໃດ ມາເບິ່ງເອົາເດີ ມາຕິເອົາເດີນີ້ເດີ. ໄອ້ຊ່າງແຫຼລາວອັນວ່າບໍ່ໄດ້ແຫຼະ ລາວວ່າມັນອັນວ່າຕັ້ງບໍ່ທ່ຽງບໍ່ຕົງ. ໃຊ່ ເຈົ້າຂອງເຮືອນຢູ່ໃສລະອັນນີ້ນະ? ມາແມ່ນ້ອງ ຢູ່ໃສ? ວົງບໍ່ທ່ຽງວ່າເປັນແນວໃດ? ວົງນີ້ໄດ້ແລ້ວບໍ່ ອ້າຍເດ້? ວົງນີ້ນະ ໄດ້ແລ້ວ ຕັ້ງໄດ້ ໄດ້ແລ້ວ ແຕ່ວົງນັ້ນບໍ່ໄດ້ ຍັງບໍ່ໄດ້ຕິ ມັນອຽງບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ສັ່ງມາແລ້ວບໍ່ຊາຍນະ? ສັ່ງແລ້ວ ສັ່ງແລ້ວ ໂດຍ ໄປກົມມາ. ສະບາຍດີເດີນ້ອງເດີ ໂດຍ ນຶກວ່າໄປທາງໃດ ດີຢູ່ນີ້ຊະເນາະ. ພີ່ນ້ອງເອີຍເນາະ ເຂົ້າມັງນຳແລ້ວຊັ້ນນະ ເພື່ອຕັ້ງວົງກົບແລ້ວ ກໍຍັນມື້ນີ້ຍັງບໍ່ແລ້ວຊ້ຳບໍ່ຈັກມື້ນີ້. ເບິ່ງແລ້ວ ເບິ່ງຊົງນີ້. ວົງຍ້ອຍ ມັນເປັນນຳວົງກົບບໍ່ອ້າຍເຈົ້າວ່າ? ແມ່ນ. ວົງກົບມັນຢາກອຽງແມ່ນບໍ່ອ້າຍ? ອຽງ. ນ້ຳກໍບໍ່ມາ ບໍ່ມາຄືກັນບໍ່ອ້າຍແຫຼະ ເຈົ້າກໍທາງພຸ້ນກະ ບໍ່ມາ ສີ່ມື້ນີ້ເນາະອ້າຍເນາະ. ສີ່ມື້ ຍັງໄຄຢູ່ດອກ ເຈົ້າມີນ້ຳໜອງອາບ. ອາບນ້ຳໜອງແຫຼະ. ນັ້ນແຫຼະ ຈັ່ງວ່າຍັງໄຄຢູ່ ເຈົ້າມີນ້ຳໜອງອອກ ອັນອາບຫັ້ນນະ. ເຮົາຕິບໍ່ກ້າໃກ້ໃຜເລີຍດຽວນີ້ ມື້ທີສາມ ມື້ທີສີ່ແລ້ວນີ້. ໂອ້ ເຫັນວ່າກໍໄດ້. ຕັດອີກເບິ່ງເຫຼັກນີ້ ຕອກຕົວນີ້ ຕົວນີ້ຂຶ້ນ. ວົງກົບເຂົາເຮັດບໍ່ແຈບບໍ່ຈັກເຮົາວ່າ ມັນຢາກແຕກບໍ່ ຫຼືວ່າຈັ່ງໃດ? ມັນບໍ່ສາບ ມັນຍ້ອຍ. ວ່າຊິອັນວ່າ ປີ້ງປາດຸກອັນລ້ຽງໄວ້ສູ່ອ້າຍຊ່າງແຫຼກິນຢູ່ນີ້ ກິນຢູ່ບໍ່ອ້າຍຊ່າງແຫຼ ປາດຸກກິນບໍ່? ກິນ. ກິນຢູ່ເນາະ. ດຽວມື້ແລງຄັນວ່ານັ້ນ ນັ້ນວ່ານ້ອງມາແຕ່ບ້ານໜອງລາງຊິເຮັດສູ່ກິນ ໃນໃຈກໍເຮັດຕອນທ່ຽງ ແຕ່ຄືຊິບໍ່ທັນດອກຕອນທ່ຽງນີ້ ຕອນແລງ ໂອ້ ປີ້ງແກ້ມນ້ຳຊາກໍຈະບໍ່ຄັກປານໃດເນາະ ອ້າຍຊ່າງແຫຼເນາະ. ຍັງບໍ່ທັນໄດ້ກິນຈັກເທື່ອຢູ່ເລີຍເຮົານະ ຕັ້ງແຕ່ລ້ຽງມາ ໂຕບັກໃຫຍ່ໆ ຍັງບໍ່ກິນຢູ່. ເຈົ້າຂອງເພິ່ນວ່າບໍ່ຢາກໃຫ້ກິນວ່າຊັ້ນວ່າ ອີບາບມັນ ເຈົ້າໄປເວົ້າເດ້ລູກ ຢ້ານໝູ່ມັນເຫງົາວ່າຊັ້ນວ່າ. ໂອ້ຍ ເຮົາວ່າ ກະຊັ້ນຊິລ້ຽງໄວ້ເຮັດຫຍັງ ຄັນຢ້ານໝູ່ມັນເຫງົາ. ນະ ພີ່ນ້ອງເອີຍເນາະ ມັກແບບນີ້ແມ່ນບໍ່? ໃຫ້ລາວຕັ້ງຮັງປະມານນີ້ເນາະ. ໂດຍ. ບອກເອົາໄດ້ເຮີ້ຍ ເຈົ້າຂອງເຮືອນ. ຄັນຄົນເຮັດບໍ່ເປັນຄືນ້ອງນີ້ ບໍ່ໄດ້ຮູ້ໄດ້ວ່າມັນເປັນແນວໃດນີ້ນະ. ໄດ້ຂ້າງທາງນີ້ບໍ່ໄດ້. ບໍ່ໄດ້ ມັນເປັນຍ້ອນວົງກົບ ປ່ຽນໃໝ່ຊະ ເປັນຫຍັງຊັ້ນເລີຍ? ປ່ຽນບໍ່ໄດ້ແລ້ວ ມັນໄດ້ໃສ່ເລີຍ. ມີແຕ່ໃສ່ເອົານີ້ເລີຍ ມັນຫ່າງກັນເລັກນ້ອຍນີ້ບໍ່ອ້າຍ? ໜ້ອຍໜຶ່ງນະ. ມັນ 5 ມິນ. ເອົາ ພະຍາຍາມຕໍ່ໄປ. ຂ້າງນີ້ໄດ້. ຂ້າງໄດ້ແລ້ວ ແຕ່ກາງບໍ່ໄດ້ແມ່ນບໍ່ອ້າຍ? ບໍ່ໄດ້. ໂອ້ຍ ລູກລິງມັນພີ່ນ້ອງເອີຍ ຄັກແນ່ອີ່ຫຼີ ລູກລິງກໍໄດ້. ນະ ໄດ້ລະ. ໄດ້ກໍໄດ້ແຫຼະ ຕາມຊ່າງຫັ້ນແຫຼະ. ໂດຍ ຖາມເຈົ້າຂອງອັນວ່າເຮືອນເພິ່ນພຸ້ນແຫຼະ ໄດ້ບໍ່ໄດ້ກໍຄຸຍກັນເອງໃນໂຕນັ້ນນະ. ຊ່າງວ່າໄດ້ກໍວ່າໄດ້ແຫຼະເນາະ. ຊາຍມັນແລບໂພດແມ່ນບໍ່ ໄອ້ຊ່າງແຫຼ ທີ່ນ້ອງສັ່ງມານີ້ນະ? ແລບໂພດ. ມັນແລບໂພດ ມັນບໍ່ຄັກເນາະ. ເຈົ້າໄປສັ່ງຮ້ານໃດ? ຮ້ານຫວຽດບໍ່? ຮ້ານລຸ່ມ. ຮ້ານລຸ່ມ ຮ້ານທີ່ເຈົ້າໄປສັ່ງອັນນັ້ນຕອນນັ້ນບໍ່? ເອີ ແມ່ນ. ໂດຍ ກໍອັນນັ້ນແຫຼະ ນ້ອງສັ່ງມາຕອນນັ້ນກໍໄດ້. ສັ່ງນຳແມ່ຍິງບໍ່? ແມ່ນ. ບໍ່ຮູ້. ແມ່ຍິງນັ້ນລາວບໍ່ຮູ້ແມ່ນບໍ່ອ້າຍ? ສຸດສັ່ງສັງກະສີ. ໂດຍ ສັ່ງສັງກະສີກໍເຫຼືອເປັນເທົ່າໃດ ອັນວ່າແຜ່ນ ບໍ່ເປັນຫຍັງດອກ ຕອນນັ້ນເຫຼືອກໍໄວ້ເຮັດຄອກໝູຊະ. ແຕ່ວ່າມື້ວານນີ້ທັງໃຫ້ພໍ່ນ້ອງລ້ຽງໄປຊື້ໝູຢູ່ເມືອງນອງກໍບໍ່ມີພີ່ນ້ອງເອີຍ. ໃຫ້ລາວໄປຊື້ໝູມາໄວ້ລ້ຽງວ່າ. ໂຕນີ້ເປັນຈັ່ງໃດຄືທຸບອອກ? ສູງ. ມັນສູງໂພດ ມັນສູງ. ຊານມັນກໍບໍ່ສະເໝີນະ ຕອນເທ. ນັ້ນແຫຼະ ໂຕນັ້ນໜ້ອຍດຽວເທ. ໂດຍ. ຄານບໍ່ສະເໝີ. ຄານເຂົາເຈົ້າເທມັນບໍ່ເທບໍ່ຮ້ອຍແມ່ນບໍ່ອ້າຍ? ໂອ້ຍເນາະ ບໍ່ ຕອນນັ້ນຊຸເຈົ້າກໍບໍ່ວ່າງ ຄັນຊຸເຈົ້າວ່າງ ເຮົາກໍຊິໃຫ້ຊຸເຈົ້າມາເທໃຫ້ເຮົາຊະດອກ. ໄປຕັດໄມ້ ໄດ້ໄມ້ກົມບໍ່ມີບໍ່? ຕັດໄມ້ແປ້ນ ໄດ້ໄມ້ກົມ ຕັດໄມ້ແປ້ນ ໄມ້ຄ້ຳນີ້ນະ ໄດ້ ໄມ້ຄ້ຳໄມ້ກົມບໍ່ມີແລ້ວເນາະ ເນາະ ຊິຫາຢູ່ໃສ? ເອົາໃສ່ສາມແຜ່ນ ຕັດແລ້ວແຫຼະ ຕັດແລ້ວ ຕັດແລ້ວ ເນາະ. ມັນມີກໍຈຳເປັນແລ້ວເຮີ້ຍ. ເວລານັ້ນກໍເຮັດຕຽງນັ່ງ ຊິຍາກຫຍັງເນາະ ທາງໃດເນາະ. ເຂົາເຈົ້າເທຄານກໍບໍ່ຮ້ອຍແລ້ວ ເບິ່ງແດ່ ຄານໂຕນີ້ນະ ເພິ່ນນັ້ນ ສາວກົງມີລາວຈ້າງເອົາລົດຟອດເອົາເຂົ້າເຮືອນຕຳຄານຈົນຄົດແດ່ ຄົດກໍຄົດໂພດ ຈົນວ່າຫັກຄານກໍໄດ້. ອັນຄົນເອົາເຂົ້າຫັ້ນກໍເປັນເຮົານີ້ ຊະບໍ່ຈ້າງສັກເງິນ ອັນບໍ່ໃຫ້ສັກເງິນ ເປັນເຮົານະ. ບອກເຮົາຖາມຢູ່ວ່າເອົາເຂົ້າໄດ້ບໍ່ ເອົາເຂົ້າໄດ້ບໍ່? ນີ້ພີ່ນ້ອງເອີຍເນາະ. ເອົາເບິ່ງທາງພີ້ກ່ອນນີ້. ປາດໂທ້ ວ່າຊິໄປສັ່ງທໍ່ມາໃຫ້ທາງອັນເຂົາໄອ້ຊ່າງເພິ່ນຢູ່ນີ້. ມັນ ຊ່ອງໜຶ່ງນີ້ໃສ່ສອງວົງ ພີ່ນ້ອງເອີຍເນາະ ສອງເຮືອນນີ້. ກໍເຮົາຢູ່ເນາະ. ໂຕໄດ້ງ່າຍກໍງ່າຍ ໂຕໄດ້ໄວກໍໄວໄດ້ນີ້ກໍໄດ້. ເພິ່ນຊິມາສົ່ງຈັກໂມງບໍ່ນີ້ ຊ່າງແຫຼເອີຍ ອັນວ່າຊາຍກໍໄດ້ເນາະ. ຈັກບອກເພິ່ນ. ຍັງຫຼາຍ. ໃສ່ເຮັດໄມ້ນະເບິ່ງຈ້ອຍ ເຮັດໄມ້ລີບເບິ່ງຕອກກ່ອນນະ ໂຕນ້ອຍໆ ໄມ້ແປ້ນນະກໍໄດ້ນະ. ມັນ ເພິ່ນເທຄານບໍ່ຄ່ອຍອັນນີ້ປານໃດພີ່ນ້ອງເອີຍ ແຕ່ຕອນແລກພຸ້ນ ຕັ້ງເສົາເທຄານ ຈ້າງອັນວ່າທາງອ້າຍເພິ່ນມາເຮັດຕອນນັ້ນນັ້ນ ເພິ່ນ ມັນຊິຕົກຢ່າງຄັກແນ່ແທ້ເນາະ ຊ່າງແຫຼເນາະ ຊຸມື້ຊຸມື້ເນາະອ້າຍເນາະ ເກີນໄປລະ. ທີ 19 ອີກບໍ່ ຕໍ່ອີກບໍ່ ເຂົາວ່າ ບໍ່ວ່າຕິ ເຫັນວ່າກໍໄດ້. ກໍລຳບາກແລ້ວ ຝົນມາແບບນີ້ ຝົນມາຕະຫຼອດຕະຫຼອດ. ໂອ້ຍ ອາບນ້ຳແລ້ວບໍ່ນ້ອງ? ນ້ຳບໍ່ໄຫຼບໍ່ເຈົ້າກະ? ຮະ? ບໍ່ໄຫຼຄືກັນເນາະ. ແລ້ວແຫຼະພີ່ນ້ອງເອີຍເນາະ. ຕະປູນີ້ພໍບໍ່ອ້າຍແຫຼະ? ພໍຢູ່ດອກ. ພໍເນາະ. ຮະ? ເປັນຫຍັງ? ຮະ? ພໍດີແລ້ວ ສ່ຳນີ້ນະ ພໍດີງາມແລ້ວ. ຈັກແລ້ວ ຈັກ ນີ້ແລ້ວ ແຕ່ວ່າ ພໍດີບໍ່? ຮະ? ພໍດີເດ້. ເອົາອອກຫ່າງມາເທົ່າໃດ ຈັກແມັດຈາກເສົາມານີ້ອ້າຍ? ມາທາງໃດ? ພໍດີກ້ອນໜຶ່ງນະຕົວນີ້. ຊຽວເຂົ້າມາ ຢ້ານມັນເຈາະ. ແມ່ນເນາະ ຍັງບໍ່ງາມນະເຮົາວ່າ. ພໍດີແຫຼະ ສ່ຳນີ້ແຫຼະ ພໍດີງາມແຫຼະ. ປິດເລີຍ. ບິດແລ້ວ. ວົງກົບນະບໍ່ບິດເດີ? ບິດແລ້ວມັນໄດ້ແຕ່ຂ້າງນີ້ ຂ້າງນີ້ບໍ່ໄດ້. ມາຕັດເຫຼັກມາອີກແດ່ ເຈົ້ຍ. ມັນບ້ຽວ ມັນບິດ ບິດກັບບ້ຽວຄືກັນນັ້ນແຫຼະ. ມັນເປັນນຳຖືກຝົນບໍ່ ຫຼືວ່າມັນເປັນນຳຫຍັງບະ? ມັນບິດໃນນີ້ນະ. ໂດຍ ໂດຍ. ຂ້າງນັ້ນໄດ້ນີ້ ເຂົ້າໃນເສັ້ນ. ຂ້າງນີ້ມັນເຂົ້າໃນນີ້ ເຮົາຕ້ອງຂັດຕົວນີ້ໄວ້ກ່ອນ ຈຶ່ງຢູ່ຕົວນີ້. ມັນເປັນນຳວົງກົບບໍ່ ວ່າແນວໃດ ມັນເປັນວົງກົບນ້ອຍໆ ຈັ່ງໃດເນາະ. ຄືບອກໃຫ້ເຂົາເຈົ້າຂັດເອົາມາໃຫ້ຢູ່. ຖືກຝົນບໍ່? ບໍ່ວ່າ ຄືບໍ່ໄດ້ຄ່ອຍຖືກຝົນປານໃດນະ ຕອນນັ້ນນະ. ແຕ່ຕົວນີ້ແຫຼະ. ວົງໃຫຍ່. ໄດ້ຫຍັງກິນເຂົ້າເຊົ້າເນາະ? ຍັງບໍ່ໄດ້ກິນ. ບໍ່ກິນຊ້ຳ. ມັງແລ້ວພີ່ນ້ອງເອີຍເນາະ. ນ້ຳກໍບໍ່ໄດ້ ໄຟກໍດັບ. ຍາກຢູ່ເດ້ເນາະ ຕັ້ງວົງກົບກັນ. ໂອເຄຊະນ້ອງເອີຍ ມີແຕ່ວ່າລຸງຂໍອະນຸຍາດອັນວ່າຈົບຄລິບໄປເດີ. ສະບາຍດີເດີນ້ອງເດີ. ເຈົ້າຂອງເຮືອນເພິ່ນກໍມາລຸ້ນແມ່ນວ່າທາງອ້າຍຊ່າງເລີຍ ອັນເຮັດອັນວົງກົບຢູ່ເນາະ. ກໍຖືວ່າມາດຳເນີນງານຕໍ່ລະ ພີ່ນ້ອງເອີຍ ອ້າຍລາວກໍເນາະ. ມີແຕ່ວ່າຖ້າເບິ່ງນຳກັນວ່າມັນຊິງາມສ່ຳໃດ ຊິອັນນີ້ສ່ຳໃດເນາະ. ເພາະມັນ ເພິ່ນກຳລັງໃສ່ວົງກົບ ແລ້ວກໍຊິກໍ່ຂຶ້ນມາໃໝ່ອີກເນາະ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍລາວຫຼາຍໆນະ ພີ່ນ້ອງ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງເອີຍ. ອາຍຸໝັ້ນຂວັນຍືນນະ ພີ່ນ້ອງເນາະ. ຄລິບນີ້ໄປແລ້ວພີ່ນ້ອງ ບາຍບາຍເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍ.